ເມັດຄຳອັນນີ້ ເມັດຄຳ. ໄອ້ຢາ ແມ່ນແທ້ຫວາ? ແມ່ນແທ້ ແມ່ນແທ້. ບໍ່ຄ່ອຍຄິດຕົວະ. ໂອ້. ເບິ່ງພາບບັນຍາກາດນ້ຳຍາມນີ້ເນາະ ເດືອນ 4 ເດືອນ 5 ກະບົກແຫ້ງແດ່ພີ່ນ້ອງ. ຍາມນີ້ຝົນບໍ່ທັນຕົກ ນ້ຳຮຸ່ງກະໃສຢູ່ເນາະ ໃສຢູ່. ແຕ່ວ່າປະເພດເຮືອນີ້ເດີນບໍ່ໄດ້. ເຮົາເຫັນຄລິບໆໜຶ່ງ ຊາວບ້ານຢູ່ເຂດແຄມນ້ຳຂອງເນາະ ອາຊີບຂອງເຂົາເຈົ້າກໍຄືເຮັດໄຮ່ເຮັດນາ ຫາປູຫາປາມາຂາຍ ມາປ່ອນຢູ່ຕະຫຼາດໄຊຍະບູລີ. ແຕ່ວ່າຍາມນີ້ ຊ່ວງນີ້ຖືວ່ານ້ຳຂອງບົກແຫ້ງ ເຂົາເຈົ້າກໍຫັນອາຊີບອື່ນມາເປັນອາຊີບ ເປັນອາຊີບຕະຫຼອດປີຂອງເຂົາເຈົ້າເນາະ ກໍຄືຮ່ອນຄຳພີ່ນ້ອງ. ຮ່ອນຄຳຢູ່ເຂດແຄມນ້ຳຂອງທີ່ມັນບົກແຫ້ງ ສາມາດຮ່ອນໄດ້ພີ່ນ້ອງ. ຍາມນີ້ແຫຼະ ເຮົາເຫັນແລ້ວເຮົາກໍຂຶ້ນໃຈນຳເຂົາເຈົ້າເນາະ ເພາະວ່າເຂດນັ້ນນະ ເຂດປາກຮຸ່ງ ເຂດບ້ານຄົວຫຼວງ ທຸກໆປີພີ່ນ້ອງ ເຂົາເຈົ້າຈະຮ່ອນຄຳໃນຍາມນີ້ແຫຼະ ຍາມນ້ຳແຫ້ງ ຍາມນ້ຳບົກແຫ້ງເນາະ. ເຮົາເຫັນຢູ່ອັນນ່າ ເຂດບ້ານຄົວຫຼວງ ແລ້ວກໍມີຫຼາຍເຂດຢູ່ທາງອັນນ່າ ບໍ່ແກ້ວ ທາງເຂດບ້ານກົນຕື້ນ ກໍຍາມນີ້ເຂົາເຈົ້າຮ່ອນຄຳ ເຫັນແລ້ວກໍບາງຄົນກໍໄດ້ອີ່ຫຼີເນາະ ໄດ້ອີ່ຫຼີ. ເຫັນແລ້ວກໍຂຶ້ນໃຈນຳເຂົາເຈົ້າ. ໂອ້ ອັນນີ້ກໍຄືແບບວ່າຜັນວິກິດເນາະ ຈາກລະດູໜຶ່ງມາເປັນລະດູໜຶ່ງ ລະດູການຮ່ອນຄຳພີ່ນ້ອງ. ຖືວ່າຊາວບ້ານເຂດນັ້ນບໍ່ທຳມະດາ ເຂົາເຈົ້າມີພີ່ນ້ອງ ເພາະວ່າແຕ່ລະປີນີ້ເຂົາເຈົ້າຈະຮ່ອນຄຳ ຖືວ່າເຂດນັ້ນມີຄຳເນາະ. ເຮົາຢາກໃຫ້ພີ່ນ້ອງເຂົາເບິ່ງຄລິບນຳກັນ ແຕ່ວ່າເຂດບ້ານຄົວຫຼວງ ຖືວ່າເຂດປາກຮຸ່ງນີ້ ອອກຈາກໄຊຍະບູລີນີ້ກໍໄກເຕີບເນາະ. ມັນຈະຜ່ານເສັ້ນທາງ ແຕ່ກ່ອນຈະບໍ່ມີເສັ້ນທາງເນາະ ແຕ່ປັດຈຸບັນນີ້ເຂົາເຈົ້າຕັດທາງໄປຮອດປາກຮຸ່ງເລີຍພີ່ນ້ອງ ແຄມຂອງເລີຍ ເພາະວ່າຢູ່ເຂດປາກຮຸ່ງເຂົາເຈົ້າຈະເຮັດເຂື່ອນໄຟຟ້ານ້ຳຕົກເນາະ ແລ້ວກໍມີເສັ້ນທາງໄປຮອດປາກຮຸ່ງເລີຍ. ຖືວ່າຊາວບ້ານແຖວປາກຮຸ່ງ ແຖວອັນນ່າ ແຖວນັ້ນແຫຼະ ອາຊີບຂອງເຂົາເຈົ້າກໍຄືຫາປູຫາປາ ຫາພືດຜັກຕ່າງໆມາຂາຍ ມາປ່ອນຢູ່ຕະຫຼາດໄຊຍະບູລີເນາະ ກໍຖືວ່າເປັນອາຊີບຫຼັກຂອງເຂົາເຈົ້າ. ຍາມນີ້ກໍຄືນ້ຳບົກແຫ້ງເນາະ ນ້ຳບົກແຫ້ງ ແລ້ວກໍພາກັນຮ່ອນຄຳ ເຫັນແລ້ວກໍຂຶ້ນໃຈນຳເຂົາເຈົ້າ. ຢາກໃຫ້ພີ່ນ້ອງເຂົ້າເບິ່ງຄລິບກັນເລີຍເນາະ. ລໍເຈົ້າໄຂອອກມາເບິ່ງດູ ໄຂອອກມາ. ສອງມື້ ສອງມື້ ໄດ້ປະມານເທົ່າໃດສ່ຳນີ້ໄປເຮັດ? ຄູນປາຍ ຄູນປາຍ. ນີ້ລະຫວາ? ໂອ້ ມັນຄືເມັດຄຳແທ້ໆ ພີ່ນ້ອງ. ຖາມປະຊາຊົນເຂົາເຈົ້າວ່າ ສອງມື້ເຂົາເຈົ້າກໍໄດ້ຄູນປາຍ ບາງຄົນເດ້ ໄດ້ໜ້ອຍສຸດເນາະ ຄູນປາຍ. ອັນນີ້ຄືການຮ່ອນຄຳຢູ່ແຄມນ້ຳຂອງ ຢູ່ເຂດບ້ານ ອັນນ່າ ບ້ານຫ້ວຍຄົວຫຼວງ ແຖວແຄມຂອງ ແຖວປາກຮຸ່ງເນາະ ຂຶ້ນກັບເມືອງໄຊຍະບູລີ ແຂວງໄຊຍະບູລີ. ມັນເປັນອາຊີບເສີມຂອງພີ່ນ້ອງຊາວບ້ານຢູ່ເຂດແຄມນ້ຳຂອງເນາະ ໃນຊ່ວງລະດູນ້ຳຂອງແຫ້ງພີ່ນ້ອງ ນ້ຳຂອງບົກແຫ້ງ ຈະມີຊາຍມີຫາດໃຫ້ກັບ ເໝາະແກ່ການ ອັນນ່າ ຮ່ອນຄຳຂອງພີ່ນ້ອງຢູ່ເຂດແຄມຂອງພີ່ນ້ອງ. ໂອ້ ເບິ່ງແລ້ວ ເປັນຕາສະອອນ ເປັນຕາຊື່ນໃຈນຳເຂົາເຈົ້າ ເປັນແບບຄອບຄົວ ເປັນແບບໝູ່ບ້ານເລີຍພີ່ນ້ອງເອີຍ. ເອົາອັນ ມັນຕັ້ງເປັນຟອງບໍ່? ໃສ່ແຟບນີ້ນະ ໃສ່ແຟບນະ. ໃສ່ແຟບ ເຮົາມັນອັນງງງ່າຍ. ມັນ ຫາລີກໍບໍ່ໄດ້. ພາບທີສອງນີ້ແມ່ນພາບທີ່ຂ້າພະເຈົ້າເອງເນາະ ເດີນທາງໄປເຂດນັ້ນ ກະໄດ້ເຫັນພີ່ນ້ອງແຖວເຂດບ້ານກົນຕື້ນ ເຂົາເຈົ້າຮ່ອນຄຳເນາະ ຈະໄດ້ແນວໃດ ມື້ໜຶ່ງເຂົາໄດ້ສ່ຳໃດເນາະ. ເບິ່ງຄລິບກັນຕໍ່ພີ່ນ້ອງ. ອັນນີ້ຢູ່ເຂດບ້ານກົນຕື້ນ ຂຶ້ນກັບເມືອງປາກທາ ແຂວງບໍ່ແກ້ວພີ່ນ້ອງ. ແຄມນ້ຳຂອງເນາະ ແຄມນ້ຳຂອງ ຄືວ່າຍາມນີ້ບົກແຫ້ງ ສາມາດຮ່ອນໄດ້. ເບິ່ງຄລິບກັນເລີຍ. ເບິ່ງເພິ່ນຮ່ອນຄຳ. ກໍໄດ້ຢູ່ຫວາ? ໄດ້ບໍ່? ເບິ່ງ ມັນເປັນແນວໃດ? ເອີຍ ຄຳ ຮະ? ເມັດຄຳອັນນີ້ ເມັດຄຳ. ໄອ້ຢາ ແມ່ນແທ້ຫວາ? ແມ່ນແທ້ ແມ່ນແທ້. ມັນຄືເມັດຄຳແທ້ໆ ພີ່ນ້ອງ ມັນຄືເມັດຄຳແທ້ໆ ບໍ່ໄດ້ຕົວະ ເພິ່ນວ່າກະ ນີ້ແຫຼະເມັດຄຳແທ້ໆ ບໍ່ໄດ້ຕົວະເດີ. ໄດ້ມາໃຫຍ່ຂະໜາດເລີຍ ເມັດເທົ່າກັບເມັດເຂົ້າ. ໂອ້ ໝົດມື້ໄດ້ເທົ່າໃດ? ເບິ່ງໄດ້ຫຼາຍບໍ່? ບໍ່ໄດ້ ໄດ້ແຕ່ເມັດດຽວເມື່ອກີ້ນີ້. ເບິ່ງ ຮ່ອນແນວໃດ? ອັນແຈ້ງເຖາະ. ເຫັນແຕ່ເມັດໂຕນີ້ເນາະ. ມັນບໍ່ມີ ມີແຕ່ຄຳໜ້ອຍໆ. ນູ່ນ ແມ່ກຣານ. ຫັ້ນ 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 ເດີ ໂຕໄປອັນກັນນີ້ ເລືອດເນາະ ປຶບປຶບປຶບກັນນີ້ ໂຕໄປປລໍເນີຄູ່ຣາ. ແມ່ນຫຍັງ? ແປວ່າຫຍັງ? ເຢາະເລັກອຳລຽດຄວາມໝາຍອູ້. ແມ່ນແທ້ຫວາ? ແມ່ນ ຄຳ ເຮັດໃຫ້ຈັ່ງຮູ້ແມ່ນຄຳ. ເບິ່ງເມັດອັນນີ້ກໍຮູ້. ໂອ້ ຜູ້ນີ້ໄດ້ບໍ່? ໄດ້ບໍ່? ບໍ່ມີ ບໍ່ໄດ້ຊ້ຳ. ໄດ້ນ້ອຍ ໄດ້ນ້ອຍ. ມັນເປັນເມັດນ້ອຍເນາະ. ເປັນເມັດນ້ອຍ ບາງອັນກໍໃຫຍ່. ຖ້າເມັດນ້ອຍນີ້ເຮົາໄປເຮັດແນວໃດ? ເອົາໄປໃສ່ຢູ່ບ້ານ ບ້າ. ບໍ່ໄດ້ໄປເທື່ອ ໄປມື້ນີ້ໄດ້. ການຂຸດຄຳ ຮ່ອນຄຳຢູ່ແຄມນ້ຳຂອງ ມື້ໄດ້ມື້ບໍ່ໄດ້ເນາະ. ທຸກວັນນີ້ໄດ້. ອັນນີ້ບ້ານເຮົານີ້ບ້ານຫຍັງນີ້? ບ້ານຫ້ວຍແກ້ວ. ຫ້ວຍແກ້ວ ຂຶ້ນກັບເມືອງປາກທາເນາະ. ເພິ່ນຮ່ອນຄຳ. ໄດ້ບໍ່ ຕອນນັ້ນນະ ມີບໍ່? ມີໜ້ອຍດຽວ. ເປັນ ມີໜ້ອຍດຽວ ມີຈະໜ້ອຍແຫຼະ. ເປັນເມັດນ້ອຍໆເນາະ. ເປັນຝຸ່ນ. ຕົວນີ້ຈະເປັນເບື້ອງຂອງ ເບື້ອງນ້ຳຂອງ ເບື້ອງທາງປາກທາພີ່ນ້ອງ ບ້ານຫ້ວຍແກ້ວ ເຊິ່ງໜ້າກັບບ້ານຄອນຕື່ນ ຢູ່ຝັ່ງທາງໄຊຍະບູລີເນາະ. ເຂົາເຈົ້າຂຸດເອົາເລີຍ ຂຸດຢູ່ແຄມນ້ຳຂອງ.